ບັນດິດຢາກໄດ້ຂອງຫຼິ້ນ ເພາະວ່າລາວເຫັນໝູ່ເອົາຂອງຫຼິ້ນມາໂຮງຮຽນ. ລາວໄປບອກພໍ່ ແລະ ແມ່ຊື້ໃຫ້. ພໍ່ເວົ້າວ່າ, ລູກເອີຍ, ພໍ່ແມ່ບໍ່ສາມາດຊື້ຂອງຫຼິ້ນໃຫ້ລູກໄດ້ເທື່ອ. ແມ່ເວົ້າວ່າ, ພໍ່ແມ່ກຳລັງທ້ອນເງິນຊື້ຖົງປຶ້ມໃໝ່ໃຫ້ນ້ອງສາວທີ່ຈະເຂົ້າຮຽນຊັ້ນ ປ.1. ບັນດິດຄິດໃນໃຈວ່າຈະໄປຂາຍໝາກໄມ້ ແລະ ດອກໄມ້ເພື່ອທ້ອນເງິນຊື້ເຄື່ອງຫຼິ້ນໃຫ້ໄດ້. ຫຼາຍມື້ຕໍ່ມາ, ລາວໄປຂາຍໝາກໄມ້ ແລະ ດອກໄມ້. ລາວເອົາເງິນທ້ອນໄວ້ໃນກະປຸກທ້ອນເງິນ, ແຕ່ກະປຸກທ້ອນເງິນຂອງລາວກໍບໍ່ເຕັມຈັກເທື່ອ. ດັ່ງນັ້ນ, ລາວຈຶ່ງຕັດສິນໃຈເຮັດບາງຢ່າງ. ມື້ຕໍ່ມາ, ບັນດິດໄດ້ເອົາເກີບກະໂປະໝາກພ້າວມາໂຮງຮຽນ. ລາວເອົາເຊື່ອງໄວ້ຢູ່ໃນຖົງ. ເວລາເລີກຫຼິ້ນ, ບັນດິດກໍເອົາເກີບກະໂປະໝາກພ້າວມາຫຼິ້ນຄົນດຽວ. ໝູ່ລາວເວົ້າວ່າ, ໂອ້, ຄັກແທ້! ເຈົ້າຊື້ມາແຕ່ໃສບັນດິດ? ບັນດິດຕອບວ່າ, ຂ້ອຍເຮັດເອງ. ທ້າວແຫຼເວົ້າວ່າ, ຂ້ອຍຢາກໄດ້, ເຈົ້າເຮັດໃຫ້ຂ້ອຍອັນໜຶ່ງໄດ້ບໍ່? ໝູ່ຄົນອື່ນເວົ້າວ່າ, ເຮັດໃຫ້ຂ້ອຍນຳແດ່. ຫຼັງເລີກຮຽນ, ບັນດິດເຮັດຂອງຫຼິ້ນໃຫ້ໝູ່ລາວ. ພວກເຂົາແລກປ່ຽນກັນຫຼິ້ນຂອງຫຼິ້ນນຳກັນ. ຕອນນີ້ບັນດິດມີຂອງຫຼິ້ນຫຼາຍ, ລາວຈຶ່ງບໍ່ຢາກຊື້ຂອງຫຼິ້ນໃໝ່ແລ້ວ. ບັນດິດເວົ້າກັບພໍ່ແມ່ວ່າ, ລູກບໍ່ຢາກຊື້ຂອງຫຼິ້ນແລ້ວ, ໃຫ້ແມ່ເອົາເງິນຂອງລູກໄປຊື້ຖົງໃໝ່ໃຫ້ນ້ອງດີກວ່າ. ພໍ່ເວົ້າວ່າ, ໂອ້, ລູກເປັນຄົນດີແທ້. ບັນດິດ ແລະ ນ້ອງສາວດີໃຈ ແລະ ມີຄວາມສຸກ.